ສະບາຍດີ FC ທຸກໆຄົນທາງເຟສບຸກ ແລະກະຢູທູບເນາະ. ມື້ນີ້ມາພົບກັບຊ່ອງໃໝ່ຂອງເຮົາ ເຟສ TCP ເນາະ. ຝາກກົດຕິດຕາມ ກົດໄລ ກົດແຊທາງຊ່ອງໃໝ່ເນາະ. ສຳລັບທາງຊ່ອງເກົ່ານີ້ກໍຝາກໄປຕິດຕາມເນາະ, ແຕ່ເຮົາຈະບໍ່ໄດ້ເຂົ້າຫຼິ້ນເນາະ ທາງຊ່ອງເກົ່າ, ເຮົາຈະມາຫຼິ້ນທາງຊ່ອງໃໝ່ ເພາະວ່າຊ່ອງເກົ່າເຮົາບໍ່ໄດ້ຈື່ອີເມວເຂົ້າໄປແລ້ວເນາະ. ມາພົບກັບທາງຊ່ອງໃໝ່ຂອງເຮົາ, ມື້ນີ້ເຮົາຈະມາກວດເນາະ TCP ເຮັດໃຫ້ມັນຖືກ ເຮັດໃຫ້ມັນແມ່ນເນາະ, ໃຫ້ມັນໂອເຄ ຢູ່ໄລຍະກຸ່ມ ໃຫ້ມັນກຸ່ມຕິດກັນ ຖືກດີ ແມ່ນດີເນາະ ວ່າເຮົາເຮັດແນວໃດ ປືນຈັ່ງຊິຖືກດີເນາະ. ສຳລັບປືນນີ້ເນາະ ໂຕນີ້ເປັນແຟັກຕໍຂອງໄຊງ່ອນ ເຮົາມາມ້າງເລີຍ ເຄື່ອງໄຊງ່ອນຫ້ອຍເນາະ. ອອກໃໝ່ລ່າສຸດລະໂຕນີ້ເນາະ, ກະຖືວ່າສະໂລດໂຕນີ້ກະຖືວ່າຍັງນຳໜ້າຢູ່ຕິກໆເນາະ, ບໍ່ແມ່ນຂອງກັອບປີ້ເນາະ, ເຮົາບໍ່ໄດ້ຂາຍເຄື່ອງກັອບປີ້ເດ້. ເຄື່ອງກັອບປີ້ກໍມີຫຼາຍເນາະ, ແຕ່ເຮົາບໍ່ເອົາມາຂາຍ, ຮັບປະກັນຫ້ອຍ. ຖືວ່າເຮັດໃຫ້ແມ່ນໆເນາະ, ເຮັດຈັ່ງໃດມັນຈັ່ງຊິແມ່ນ ຄືເຮົາຍິງໃນຄລິບເນາະ, 30-40 ແມັດນີ້ຍິງຫົວ ຖືກຫົວເນາະ, ນົກອີ່ຫຍັງກໍຍິງຫົວ ຖືກຫົວຢູ່ ກຸ່ມຢູ່ຕະຫຼອດ. ມັນແມ່ນຍ້ອນອີ່ສັງເນາະ? ໜຶ່ງ ເຮົາຕ້ອງເອົາໂຕນີ້ອອກມາກວດເບິ່ງເນາະ, ປືນເຮົາ ຕົ້ນຕໍທຳອິດ ແລະ ມາກໂຕນີ້ກໍມີບັນຫາສຳຄັນຢູ່ຫຼາຍຢ່າງເນາະ. ໂຕນີ້ຖືວ່າແກນອັດລົມເນາະ, ອັດລົມແລ້ວກໍປ່ອຍລົມ, ຈະມີແກນວາວເຂົ້າໄປອັດລົມເນາະ, ແກນອັດລົມເນາະ, ສະປຣິງລັນແກນວາວ ຍູ້ເຂົ້າຍູ້ອອກເນາະ. ແກນໂຕນີ້ກໍມີບັນຫາສຳຄັນອີກໂຕໜຶ່ງຂອງແຟັກເຕີເນາະ, ຢູ່ທາງໃນແກນນີ້ມັນຈະມີໂອລິງເນາະ, ໂອລິງນ້ອຍໂຕນີ້. ພີ່ນ້ອງມັນກວດເບິ່ງເນາະ ໂອລິງໂຕນີ້ ເພາະວ່າມັນມັກໃຊ້ງານໄປດົນ ມັນກະມັກຂາດເນາະ. ມີໂອລິງນ້ອຍໂຕນີ້ ມີສະເພາະແຟັກເຕີກັບທອກເອເດີ, ແທັກຕິໂກບໍ່ມີເນາະ ໂອລິງໂຕນີ້. ນີ້ ຖ້າໂອລິງໂຕນີ້ຂາດ ຊິເຮັດໃຫ້ລົມອອກໄປທາງຊຸດໂຫຼດເນາະ ເວລາຍິງເນາະ, ລັອກແກນວາວຈະຍູ້ໄປ ຈະມີລົມອອກມາຕາມຮ່ອງຮອຍນີ້ ອອກໄປໃສ່ທາງຊຸດໂຫຼດ ເຮັດໃຫ້ລົມບໍ່ສະຖຽນ ລູກບໍ່ສະຖຽນ ຍິງບໍ່ຢາກເກາະກຸ່ມກໍມີເນາະ. ມັນມີຫຼາຍບັນຫາສຳຄັນ ສຳລັບລົມອອກຢູ່ທາງໃນຊຸດໂຫຼດ. ສຳລັບລົມອອກຢູ່ປາຍລຳ ໜຶ່ງແມ່ນສອງໂອລິງນີ້ ສອງໂອລິງໃຫຍ່ໂຕນີ້ ມ້າງອອກມາແບບນີ້ເນາະ, ໂອລິງໂຕນີ້ ໂອລິງໂຕນີ້ ແລ້ວກໍແກນວາວໂຕນີ້ເນາະ. ບາງທີເຈົ້າແຕະເອົາໂຕນີ້ເຂົ້າບໍ່ເປັນ ຊິເຮັດໃຫ້ໂຕນີ້ຫວາດເນາະ, ໂຕອັດແກນວາວນີ້ຫວາດເນາະ. ມັນຫວາດ ຊິເຮັດໃຫ້ອັດລົມບໍ່ຈຽບ ເຮັດໃຫ້ລົມອອກທາງປາຍລຳກໍມີເນາະ. ມັນມີຫຼາຍບັນຫາ ລົມອອກປາຍລຳ ໜຶ່ງແມ່ນແກນອັດລົມໂຕນີ້ເນາະ, ແກນວາວ ຫຼືວ່າແກນອັດລົມ, ສອງແມ່ນໂອລິງ, ສອງບັນຫານີ້. ແລ້ວອີກຢ່າງໜຶ່ງເນາະ ສິ່ງທີ່ສຳຄັນ ເຮົາຕ້ອງຍິງລູກມັກເຈີດໄປເຈີດມາເນາະ. ແຕ່ກ່ອນເຂົ້າກຸ່ມດີ ແລ້ວຍິງບໍ່ຢາກເຂົ້າກຸ່ມ ສະແດງວ່າແລັກນີ້ບໍ່ໄຫຼເນາະ, ປັນລົມນີ້ບໍ່ສະເໝີ ບໍ່ທ່ຽງເນາະ. ແລັກໃນປັດຈຸບັນນີ້ກໍບໍ່ຄ່ອຍຄັກປານໃດເນາະ, ບໍ່ວ່າແຕ່ 16 ແຫວນ 8 ແຫວນ 24 ແຫວນ ອີ່ຫຍັງກໍຄືກັນເນາະ, ບໍ່ຄືແນວແລັກສະໄໝກ່ອນ ປັນລົມໄດ້ທ່ຽງ. ສຳລັບແລັກໂຕທີ່ເຮົາຍິງແມ່ນໆນັ້ນ ຖືວ່າເຮົາຍິງນົກກິນໝາກໄຮ ຄືຫຼັງຄລິບ ຄລິບຢູ່ທາງລຸ່ມເຮົາເນາະ ເລື່ອນເຂົ້າໄປເບິ່ງ. ໂຕນັ້ນຖືວ່າເປັນແລັກຂອງຊຸບເປີແວວ, ຄລິບຕໍ່ໄປເຮົາອາດຈະມາຣີວິວໃຫ້ເນາະ ພີ່ນ້ອງເຫັນ ພີ່ນ້ອງໄດ້ເບິ່ງໄດ້ຊົມວ່າມັນເປັນຈັ່ງໃດເນາະ. ຫຼາຍຄົນແຊັດມາວ່າເປັນຈັ່ງໃດມັນຈັ່ງແມ່ນແທ້ເນາະ. ເຮົາ ໃສ່ເຫຼັກຕົວໃດ ໃສ່ອີ່ຫຍັງເຂົ້າໄປເນາະ ເຮົາຈະເອົາມາຣີວິວຕົວຈິງໃຫ້ເບິ່ງ. ສຳລັບເຫຼັກນີ້ເນາະ ເປັນຫົວໃຈຫຼັກສຳຄັນຂອງປືນ ຖ້າເຮົາບໍ່ກຳກັບເຫຼັກໄດ້ດີເນາະ ມັນຈະເຮັດໃຫ້ລົມບໍ່ອອກ ບໍ່ຢາກສະຖຽນ. ເວລາເຮົາຕັ້ງລົມສູງໆເນາະ ມັນອາດຈະມັກໄຫຼເຫຼັກນີ້ເນາະ ເຮົາຕ້ອງກວດກາເບິ່ງວ່າມັນໄຫຼບໍ່. ຖ້າມັນບໍ່ໄຫຼ ລົມມັນບໍ່ໄຫຼ ໂລດລົມຊ້າ ເຮົາຕ້ອງອັບເກຣດເນາະ ມັນໃຫ້ມັນໂລດລົມຂຶ້ນໄວເນາະ ໂລດລົມຂຶ້ນໄວ. ຍິງຖືກດີ ປະໄວ້ໜ້ອຍໜຶ່ງ ຍິງບໍ່ຢາກຖືກ ກໍເປັນນຳເຫຼັກນີ້ 100% ເນາະ. ສອງມາລະບົບສະປຣິງນີ້ເນາະ ສະປຣິງນີ້ກໍບໍ່ຢາກໄດ້ດີປານໃດ ເຄື່ອງມານຳໂຮງງານເນາະ ນີ້ແບບນີ້ເນາະ. ຖ້າຢາກໃຫ້ປືນແມ່ນ ທຸກຢ່າງປືນຢູ່ໃນນີ້ເນາະ ຖ້າຢາກໃຫ້ມັນແມ່ນ ມັນໂອເຄ ເຮົາຕ້ອງແຕ່ງມັນ ແຕ່ງຖືກຫຼືບໍ່ຖືກຂຶ້ນກັບເຮົາເຮັດເອົາເນາະ. ປືນນີ້ ລຳດີບໍ່ເນາະ ສະປຣິງດີບໍ່ ເຫຼັກດີບໍ່ ຖືກເນາະ ເຮັດແນວໃດເຮັດເນາະ. ຢາກໃຫ້ປືນເຮົາແມ່ນ ເຮົາຕ້ອງໄດ້ໃຊ້ງົບປະມານຈັກໜ້ອຍໜຶ່ງເນາະ ເພາະວ່າບໍ່ຄືແນວປືນຂອງອາເມລິກາເນາະ ໂຕນັ້ນລາຄາສູງ ແຕ່ວ່າເຂົາເຈົ້າແຕ່ງໃຫ້ໝົດ ທຸກຢ່າງຢາກຮຽບຮ້ອຍໝົດເນາະ ທຸກຢ່າງຢາກໂອເຄໝົດ. ແຟັກຕໍໂຕນີ້ເນາະ ເຮົາຈະປະກອບໃສ່ລຳຂອງຊູເປີເຮວີເນາະ ຊູເປີເຮວີ ຖືວ່າລຳໂຕນີ້ກໍຄ່ອນຂ້າງວ່າສັ່ງຍາກຫຼາຍເນາະ ລາຄາສູງຫຼາຍເນາະ 300-400 ໂດລາເນາະ 300 ປາຍໂດລາ ຕົກເປັນເງິນກີບເຮົາກໍຟຸນຫຼາຍເນາະ ເກືອບຫຼາຍປືນກະບອກໜຶ່ງ. ແຕ່ວ່າຜູ້ໃດງົບບໍ່ເຖິງເນາະ ໃຊ້ລຳທຳມະດາກໍໄດ້ເນາະ. ລຳໂຕນີ້ຈະຍິງໄດ້ທັງລູກສະຫຼັກ ຫົວໂຫຼມ ທຸກຊະນິດລູກເນາະ ແມ່ນໝົດ 50 ຊັງເນາະ. ລໍຊໍນີ້ເນາະ ຖ້າເຮົາໃຊ້ລໍຊໍໂຕເລີ່ມໆນີ້ ຊິເຮັດໃຫ້ລົມນີ້ຕີຍິງໄປບາດແຮງບາດຄ່ອຍ ບາດຄ່ອຍບາດແຮງເນາະ ຈະເຮັດໃຫ້ລູກປືນນີ້ໂຟງເຂົ້າກຸ່ມບໍ່ສະເໝີ ບໍ່ສະໝ່ຳສະເໝີເນາະ. ຖ້າຢາກຍິງແມ່ນຄືປືນເຮົານີ້ເນາະ ເຮົາຈະເອົາເຫຼັກໂຕໃໝ່ມາຂາຍເນາະ ເພາະວ່າເຫຼັກ 8 ແຫວນ ເຫຼືອ 16 ແຫວນ ດຽວນີ້ມັນໃຊ້ບໍ່ໄດ້ເນາະ ຄືແຕ່ກ່ອນ. ພີ່ນ້ອງເຂົ້າໃຈເນາະ ກ່ຽວກັບການຈັດຊື້ຈັດຫາ ປືນຄືກັນ ແຕ່ລາຄາແຕກຕ່າງກັນເນາະ ແຕ່ລະລຸ້ນ ແຕ່ລະລຸ້ນມັນມີຄອບງຳ ແລະກະມີຄວາມແຕກຕ່າງກັນໄປ ລາຄາກໍແຕກຕ່າງກັນໄປ. ເຈົ້າໃຊ້ກອງແນວໃດ ມັກ BSA ບໍ່ ຖັງແນວໃດ ລຳແນວໃດ ຖ້າໃຊ້ລຳດີ ລາຄາສູງມັນກໍແພງຂຶ້ນເນາະ. ປືນແຟັກເຕີນີ້ ຄັນເຮົາປະກອບເຕັມຮ້ອຍນີ້ ລາຄາຕົກຢູ່ 20 ລ້ານເນາະ ປະກອບເຕັມຮ້ອຍນີ້ 20 ລ້ານ 20 ປາຍລ້ານເນາະ. ຖືວ່າລາຄາເລີ່ມຕົ້ນກໍຖືກໆ ຖືວ່າ 11 12 ລ້ານ ລາຄາເລີ່ມຕົ້ນໄປເນາະ ຫຼືວ່າຕ່ຳກວ່າ 11 12 ລ້ານກໍມີເນາະ ລາຄາເລີ່ມຕົ້ນນີ້. ເຮົາບໍ່ສາມາດບອກລາຄາໃຫ້ໄດ້ເນາະ ເພາະມັນມີຫຼາຍລຸ້ນລຳ ຈະມັກລຳແບບໃດ ກອງແບບໃດ ຖັງແບບໃດເນາະ ໃຊ້ຖັງລຳລ້ານ 58 ບໍ່ ຫຼືວ່າ 0.7 ມັນກໍລາຄາກໍແຕກຕ່າງກັນໄປເບິດ. ຖ້າຢາກໃຫ້ປືນເຈົ້າດີເນາະ ເຈົ້າກໍຕ້ອງແຕ່ງ ຖ້າບໍ່ແຕ່ງກໍຖືວ່າເຈົ້າຖິ້ມເງິນໄປເນາະ. ຢາກຮູ້ວ່າເຂົາອັບເກຣດໃຫ້ເຮົາຫຼືບໍ່ອັບເກຣດເນາະ ກວດເບິ່ງເນາະ. ລໍຊໍນີ້ ມັນກໍມີຫຼາຍຍີ່ຫໍ້ເນາະ ໜຶ່ງ ລໍຊໍປຽໂນ ສອງ ລໍຊໍຄາບອນທຳມະດາ ລໍຊໍໂຕລຳເຫຼື້ອມທຳມະດາ ສອງ ສາມ ລໍຊໍຄາບອນເນາະ. ມີຫຼາຍໆຊະນິດລໍຊໍເນາະ ແຕ່ວ່າໂຕທີ່ວ່າໂອເຄກວ່າໝູ່ ໂອເຄກວ່າໝູ່ກໍຈະແມ່ນວ່າຄາບອນກັບປຽໂນເນາະ ລໍຊໍປຽໂນກໍຖືວ່າໂອເຄ. ຫຼັງຈາກປະກອບແລ້ວເນາະ ເຮົາຈະໄປຍິງໃຫ້ເບິ່ງເນາະ ຈັກອັນ 87 80 ແມັດ ຫຼືວ່າ 100 ແມັດເນາະ ສຳລັບປືນແຟັກເຕີນີ້ເນາະ. ຈັກໜ່ອຍວ່າເຮົາຂີ້ໂມ້ອີກເນາະ ຖ້າເຮົາຂີ້ໂມ້ກໍໄປຕິດຕາມເບິ່ງຄລິບເຮົາ ເຮົາຍິງເນາະ ໂອເຄຫຼາຍປືນນີ້ ຖ້າເຮົາແຕ່ງໄດ້ດີເນາະ ມັນໂອເຄຫຼາຍ. ຖ້າຖືກຫຼືບໍ່ຖືກກໍຂຶ້ນນຳເຮົາເຮັດເອົາເນາະ ຖ້າບໍ່ຮູ້ເຮັດກໍຖືວ່າປືນເຈົ້າເປ່ເພເສຍຫາຍເນາະ ເປ່ເພເສຍຫາຍ ວິນາທີດຽວ ເຈົ້າມ້າງບໍ່ເປັນ ແກະບໍ່ເປັນ ກໍເປ່ເພເລີຍ ກໍເປັນໄປໄດ້ເນາະ. ກ່ອນຈະມ້າງ ກ່ອນຈະຈັດຊື້ ເຈົ້າຕ້ອງສຶກສາເບິ່ງຄລິບເຮົາກ່ອນເນາະ, ສຶກສາເບິ່ງຄລິບເຕັມເຮົາ ແຕ່ລະຄລິບ ແຕ່ລະຄລິບມາກ່ອນ ກ່ອນຈະມາສັ່ງຊື້ເນາະ. ເຈົ້າຊິແຕ່ງບໍ່ ຫຼືວ່າບໍ່ໃຫ້ເຮົາແຕ່ງເນາະ? ຄັນເຄື່ອງເລີ່ມໆໂຮງງານກໍແບບນີ້ແຫຼະເນາະ. ຢາກໄດ້ເຄື່ອງເລີ່ມໆໂຮງງານ ເຮົາກໍເຮັດໃຫ້ແບບເຄື່ອງເລີ່ມໆໂຮງງານໄປເນາະ. ແຕ່ວ່າຍິງກະຖືກບໍ່ ກໍຖືກ ແຕ່ກໍບໍ່ປານໃດ ກໍບໍ່ປານໂຕອັບເກດເນາະ. ງ່າງມັນກະແຂງຂຶ້ນ. ຖືວ່າຜູ້ຢາກຍິງລູກສະຫຼັກອັນນີ້ເນາະ ເຈົ້າຢາກຍິງລູກສະຫຼັກ ລຳເຈົ້າຕ້ອງດີກ່ອນເນາະ, ລຳເຈົ້າຕ້ອງລາຄາເປັນລາຄາສູງໆໜ້ອຍໜຶ່ງວ່າຊັ້ນຊະ ຈັ່ງຍິງໄດ້ລູກສະຫຼັກເນາະ. ຄວາມຈິງແລ້ວລຳອີ່ຫຍັງກໍຍິງໄດ້ໝົດ ແຕ່ມັນບໍ່ຢາກເກາະກຸ່ມ ບໍ່ຢາກຖືກ. ຖືວ່າລຳ FB ນີ້ ຫຼືວ່າລຳໂຕລາຄາສູງໆນີ້ ເຂົາເຈົ້າອາດໃຊ້ກັບລູກສະຫຼັກເນາະ ຫຼາຍເນາະ. ເຈົ້າຢາກຍິງສັດໃຫຍ່ ໃສ່ນ້ຳໜັກລູກສະຫຼັກນ້ຳໜັກສູງເນາະ. ຖືວ່າແທັກເຕີນີ້ ຖືວ່າກະແຮງສົມຄວນເນາະ ເຮົາຍິງໄປເນາະ. ບໍ່ວ່າແຕ່ສັດໃຫຍ່ ຫຼື ສັດນ້ອຍ ເຍືອງ ຫຼື ຟານເນາະ ລົງສະບາຍ ຄັນເຮົາຍິງລູກນ້ຳໜັກສູງເນາະ. ປືນຢາກເກາະກຸ່ມກໍມີຫຼາຍບັນຫາສົມຄວນ. ເວລາໂອລິງນີ້ເນາະ ກວດກາເບິ່ງມັນຂາດບໍ່ ໂອລິງທາງໃນນີ້ເນາະ ທາງໃນທາງນອກ ກວດກາເບິ່ງໃຫ້ເບິດ. ທ້າຍນີ້ກໍຂໍຂອບອົກຂອບໃຈເນາະ ນຳ FC ໃຜຢາກສັ່ງຊື້ກໍສັ່ງປະກອບກໍໂທເຂົ້າມາເນາະ, ມັກປະກອບແບບໃດ ໃສ່ລຳລຸ້ນໃດເນາະ ຢາກໃຫ້ມັນແມ່ນແບບໃດເນາະ ປຶກສາເຂົ້າມາໄດ້ເນາະ. ຖ້າວ່າເຈົ້າອັບເກຣດໝົດແລ້ວກໍຍັງບໍ່ຖືກ ກໍສະແດງວ່າເປັນນຳລຳເຈົ້າເນາະ, ບໍ່ຈຳເປັນຈະແປງຫຼາຍປືນນະເນາະ, ແປງຫຼາຍມັນຫຸເຟ ແປງຫຼາຍມັນເປ່ເພເສຍຫາຍເນາະ. ຄວາມຈິງນີ້ປືນນີ້ແຮງກໍຖືກເນາະ ຄັນມັນຈະຖືກເນາະ, ຄັນລຳມັນໄຫຼດີເນາະ ຄວາຍກໍຖືກ ແຮງກໍຖືກ, ຕ່າງແຕ່ວ່າແຮງນີ້ມັນເອົາຈາກຊາຍໜ້ອຍໜຶ່ງ ເວລາຍິງໄກເນາະ, ເວລາຍິງເກີອາດຈະໄຫຼ. ຂໍຂອບອົກຂອບໃຈນຳທ່ານຜູ້ຊົມ ແລະກໍ FC ເນາະ ທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ, ຂໍຂອບໃຈຫຼາຍໆ.